ສປປ ລາວ ຮ່ວມກອງປະຊຸມລັດຖະມົນຕີກະສິກຳ ແລະ ປ່າໄມ້ອາຊຽນ ຫາລືແກ້ໄຂນ້ຳມັນເຊື້ອໄຟທີ່ສົ່ງຜົນກະທົບດ້ານອາຫານ. ວັນທີ 29 ເມສາ 2026 ກະຊວງກະສິກຳ ແລະ ສິ່ງແວດລ້ອມ ນຳໂດຍທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແຫ່ງ ສປປ ລາວ ພ້ອມຄະນະເຂົ້າຮ່ວມກອງປະຊຸມສະເພາະກິດຂອງລັດຖະມົນຕີກະສິກຳ ແລະ ປ່າໄມ້ອາຊຽນ ໃນຮູບແບບອອນລາຍ ໂດຍການເປັນເຈົ້າພາບຂອງປະເທດຟີລິບປິນ. ກອງປະຊຸມໃນຄັ້ງນີ້ໄດ້ປຶກສາຫາລືກ່ຽວກັບສະຖານະການໃນຕາເວັນອອກກາງ ແລະ ຜົນກະທົບຕໍ່ຄວາມໝັ້ນຄົງດ້ານອາຫານຂອງອາຊຽນ, ລວມທັງຜົນກະທົບຕໍ່ລາຄາພະລັງງານ, ຝຸ່ນປຸຍ ແລະ ການຜະລິດກະສິກຳ. ສປປ ລາວ ໄດ້ນຳສະເໜີຜົນກະທົບຂອງສະຖານະການຄວາມບໍ່ສະຫງົບໃນຕາເວັນອອກກາງຕໍ່ຄວາມໝັ້ນຄົງດ້ານອາຫານ ແລະ ຝຸ່ນປຸຍ, ລວມທັງຂົງເຂດທີ່ມີທ່າແຮງສຳລັບການຮ່ວມມືໃນພາກພື້ນ. ຈາກນັ້ນຍັງໄດ້ປຶກສາຫາລືຮ່ວມກັນກັບປະເທດສະມາຊິກອາຊຽນ ກ່ຽວກັບທິດທາງເພື່ອແກ້ໄຂໃນຕໍ່ໜ້າດັ່ງນີ້: ໜຶ່ງ, ຮັກສາຕະຫຼາດໃຫ້ເປີດກວ້າງ, ໂປ່ງໃສ ແລະ ຮັບປະກັນການໄຫຼວຽນຂອງອາຫານ ແລະ ປັດໄຈການຜະລິດໃຫ້ປົກກະຕິ ແລະ ຕໍ່ເນື່ອງ ເພື່ອຫຼີກລ່ຽງຂໍ້ຈຳກັດດ້ານການຄ້າ ແລະ ຄວາມຜັນຜວນດ້ານລາຄາ ແລະ ຮັກສາຄວາມເຊື່ອໝັ້ນໃນລະບົບການຄ້າພາຍໃນພາກພື້ນ. ສອງ, ເສີມສ້າງລະບົບການຕິດຕາມ, ແບ່ງປັນຂໍ້ມູນ ແລະ ກະກຽມຄວາມພ້ອມໃຫ້ມີການຕອບສະໜອງຂໍ້ມູນໃຫ້ທັນເວລາ ແລະ ປະສານງານກັນໄດ້ດີ, ລວມທັງການນຳໃຊ້ຢ່າງມີປະສິດທິຜົນ ແລະ ອາດປັບປຸງເພີ່ມເຕີມວຽກ APTERR ເຊິ່ງໃນຕໍ່ໜ້າອາດຈະສະໜັບສະໜູນອາຫານອື່ນນອກຈາກເຂົ້າ ເຊັ່ນ ອາຫານສຳເລັດຮູບ, ອາຫານເພື່ອສຸຂະພາບ ໃນສະຖານະການສຸກເສີນ ແລະ ຄຽງຄູ່ກັບການຮ່ວມມືກັບພາກເອກະຊົນ ເພື່ອຮັບປະກັນການຄ້ຳສະບຽງອາຫານ. ສາມ, ປັບປຸງຂອດການປະສານງານລະຫວ່າງຂະແໜງພະລັງງານ, ກະສິກຳ, ການຄ້າ, ລວມທັງການນຳໃຊ້ ASEAN Framework Agreement on Petroleum Security APSK ເພື່ອຫຼຸດຜ່ອນການຂັດຂວາງດ້ານພະລັງງານ ແລະ ສະໜັບສະໜູນສະຖຽນລະພາບຂອງຕ່ອງໂສ້ສະບຽງອາຫານ ແລະ ຝຸ່ນປຸຍ.